ອື່ນນີ້ຊິບໍ່ໄດ້ຂຶ້ນມາແລ້ວ ມື້ອື່ນນີ້ນະ. ເປັນແນວໃດ? ຂຶ້ນມາບາດເພິ່ນຊິຈັບ ບາດນີ້ຈັບແລ້ວ ບາດນີ້ຂ້ອຍຖືກຈັບມາແລ້ວ ຂ້ອຍກໍຍາກແລ້ວ ໃຜຊິໄຖ່ຊິຖອນເອົາຂ້ອຍ. ຂຶ້ນມາຫຼົກຫຍ້າກໍວ່າຢາກຈັບວ່າ. ບໍ່ວ່າດອກປານນັ້ນຕິ. ກໍແນວມັນອັນນີ້ແຫຼະ ກິນນ້ຳແລ້ວໄປໂລດນະ ໄຄ ຢ່າດອກວ່າ ອັນນີ້ຂຶ້ນມາພັດຈະຢູ່ເຫິງວ່າ. ກໍຫຼົກຫຍ້າກໍເຫິງຫັ້ນແຫຼະຂ້ອຍວ່າ. ໂດຍ ໂດຍ ພໍ່ແມ່ພີ່ນ້ອງເອີຍເນາະ ຊ່ຳນີ້ແຫຼະ ກະເລື່ອງນີ້ກະ ກະຊິວ່າຈັກຊິເຮັດແນວໃດເນາະ. ເຮົາກໍ ຄັນເຈົ້າຂຶ້ນມາ ເຈົ້າກໍ ເຮົາກໍຄິດຮອດຫາເຈົ້າແຫຼະ. ອ້າວ ໄດ້ ໄດ້ຢູ່ໄດ້. ຫຼືວ່າມັນອັນນ່າບໍ? ເປັນຫົວທຽນຕິນີ້. ຈັ່ງວ່າຄັນມັນບໍ່ໄດ້ ກູຊິຈູງຍ່າງວະ ເມືອເຮັດໄດ້ຊ່ຳບໍ່ໄດ້. ນ້ຳມັນນະຍັງບໍ່ແມ່? ເບິ່ງ ເອົາລົງ ບໍ່ມີກະແຈນີ້ບໍ່? ບໍ່ ຕິດແລ້ວມັນກໍໄປໂລດ ມັນບໍ່ໄດ້ມີດອກກະຈົມກະແຈ. ເບິ່ງ ຊິຕິດໃຫ້. ຫຼືວ່າເອົາຄ້ຳຂຶ້ນກໍໄດ້ບໍ່? ເປັນນຳບັດນີ້ບໍ່? ເອົາເຂົ້າບໍ່ເລິກບໍ່ຈັກ. ຫຼືວ່າເອົາເຂົ້າບໍ່ເລິກບໍ່? ໄດ້ ໄດ້ ພີ່ນ້ອງເອີຍ ເສຍບັດໜຶ່ງ ໃຫ້ສອງບັດເລີຍ. ໂອ້ຍ. ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເປັນໄດ ອີ່ມບໍ່ມື້ນີ້? ອີ່ມແລ້ວ ເຫັນບໍ່ນີ້? ໄຟຟ້າເດ້? ອີ່ມລຽບຮ້ອຍ ພີ່ນ້ອງເອີຍເນາະ. ພາກັນກິນອັນໝູກະທະແລ້ວ ພໍ່ແມ່ພີ່ນ້ອງເອີຍ. ຄ່ຳແລ້ວ ຕອນນີ້ກໍປະມານ 6 ໂມງ 6 ໂມງແລ້ວ 6 ໂມງ 8 ນາທີ. ເອົາ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເດີ ທັກທາຍສະບາຍດີກັນ. ບັນຍາກາດຊ່ວງຄ່ຳໆ ບ່າວບີວ່າຊິເມືອແລ້ວ ກຳລັງວ່າຊິເມືອ ກຳລັງຊອກເມືອກັບແມ່ແກ້ວ. ພໍດີວ່າໄອ້ຮົງວ່າມີເລື່ອງຊິມາບອກວ່າຊັ້ນ ເວົ້າມາກໍຕາຕົກໃຈເລີຍພໍ່ແມ່ພີ່ນ້ອງ ໄດ້ຟັງເລື່ອງລາວແລ້ວນະ ກໍເລີຍເພິ່ນມີເລື່ອງຊິມາບອກວ່າຊັ້ນ. ເປັນແນວໃດກໍໄອ້ຮົງ ເລື່ອງລາວ? ມື້ອື່ນນີ້ຊິບໍ່ໄດ້ຂຶ້ນມາແລ້ວ ມື້ອື່ນນີ້ນະ. ເປັນແນວໃດ? ຂຶ້ນມາບາດເພິ່ນຊິຈັບ ບາດນີ້ຈັບແລ້ວ ບາດນີ້ຂ້ອຍຖືກຈັບມາແລ້ວ ຂ້ອຍກໍຍາກແລ້ວ ໃຜຊິໄຖ່ຊິຖອນເອົາຂ້ອຍ. ຂຶ້ນມາຫຼົກຫຍ້າກໍວ່າຢາກຈັບວ່າ. ບໍ່ວ່າດອກປານນັ້ນຕິ. ກໍແນວມັນອັນນີ້ແຫຼະ ຂ້ອຍລົງກັບສາຍຟ້າ ແລ້ວມີຄົນມາບອກຂ້ອຍວ່າຂຶ້ນໄປແລ້ວຈັບໄດ້ ວ່າຢ່າໃຫ້ເຫັນອີກເດີວ່າ. ຖ້າວ່າຂຶ້ນມາຫາລູກນີ້ບໍ່? ເອີ ຂຶ້ນມາແລ້ວແບບກິນນ້ຳແລ້ວໄປໂລດນະ ໄຄ ຢ່າດອກວ່າ ອັນນີ້ຂຶ້ນມາພັດຈະຢູ່ເຫິງວ່າ. ກໍຫຼົກຫຍ້າກໍເຫິງຫັ້ນແຫຼະຂ້ອຍວ່າ. ໂດຍ ໂດຍ ພໍ່ແມ່ພີ່ນ້ອງເອີຍເນາະ ຊ່ຳນີ້ແຫຼະ ກະເລື່ອງນີ້ກະ ກະຊິວ່າຈັກຊິເຮັດແນວໃດເນາະ. ເຮົາກໍ ຄັນເຈົ້າຂຶ້ນມາ ເຈົ້າກໍ ເຮົາກໍຄິດຮອດຫາເຈົ້າແຫຼະ. ອ້າວ ໄດ້ ຄິດຮອດຕິເນາະ. ຄິດຮອດກໍໄດ້ ເພິ່ນຢາກຈັບຂ້ອຍ. ພີ່ນ້ອງເອີຍ ຢ່າແຫຼະ ເຈົ້າກໍຕ້ອງຂຶ້ນມາ. ຕ້ອງຂຶ້ນມາບໍ່? ໃຫ້ຂ້ອຍຂຶ້ນບໍ່ແຫຼະ? ແມ່ນ. ຄັນລາວຂຶ້ນມາດຸພັດຖືກຈັບເດຊະ ເຈົ້າຊິເຮັດແນວໃດ? ເຈົ້າມີເງິນໄຖ່ລາວບໍ່? ບໍ່ມີຕິ. ຕົກໃຈເວີຍ ຕົກໃຈແຮງພີ່ນ້ອງເອີຍເນາະ. ແລ້ວກໍ ແລ້ວກໍໄດ້ຍິນບໍ່ພີ່ນ້ອງ ເລື່ອງລາວ. ໂດຍ ພີ່ນ້ອງເອີຍເນາະ. ເຈົ້າເຈີຄົນເວົ້າອັນນັ້ນຢູ່ໃສ? ຢູ່ໃນຮ້ານຂາຍນ້ຳມັນ. ໂອ້ ຢູ່ໃນຮ້ານຂາຍນ້ຳມັນເນາະ. ໂດຍ ໂດຍ ແຕ່ວ່າເພິ່ນວ່າຄັນມາດຸໆ ແລ້ວກໍຖືກຈັບຕິ. ເອີ. ເລື່ອງລາວເປັນແນວໃດກໍໄອ້ຮົງ? ເພິ່ນວ່າແນວໃດ? ເພິ່ນວ່າແນວໃດ? ບໍ່ໃຫ້ຂຶ້ນມາ ຂຶ້ນມາຢູ່ໃນນີ້ ຂຶ້ນມາຢູ່ດົນວ່າ ເອົາ ເຂົາມາຫຼົກຫຍ້າ. ມາຫຼົກຫຍ້າກໍຢ່າ ບໍ່ໃຫ້ຂຶ້ນມາ. ໂອ້ ຂຶ້ນມາແລ້ວພວກເຮົາຊິໄດ້ຈັບໄດ້ວ່າບາດນີ້. ໂດຍ. ໂອ້. ເບິ່ງເດີ ຫຼາຍໆ ເບິ່ງ ດຽວຊິອະທິບາຍກ່ອນ ໄປພີ່ນ້ອງ. ດຽວບາງທີກໍແບບມີຄົນມາເບິ່ງໃໝ່ ບາງຄົນກໍຍັງຈະບໍ່ເຂົ້າໃຈເລື່ອງລາວອີ່ຫຍັງຫັ້ນແຫຼະ ທີ່ໄປທີ່ມາເນາະ. ອັນນີ້ກໍຄືວ່າສາຍຟ້າເນາະ ພໍ່ກັບແມ່ນີ້ໄດ້ແຍກທາງກັນແຕ່ດົນເຕີບແລ້ວ ແລ້ວບັດນີ້ ໄດ້ 3 ປີ 4 ປີແລ້ວ. ເຂົ້າໃຈ. ແລ້ວບັດນີ້ຢູ່ສອງອ້າຍນ້ອງ ວ່າພີ່ນ້ອງ ຢູ່ສອງອ້າຍນ້ອງນີ້ແຫຼະ ສາຍຟ້າກັບບຸນທະວີ ຢູ່ສອງອ້າຍນ້ອງ ແລະແມ່ຫັ້ນໄປໄທ ພໍ່ໃຫ້ຢູ່ບ້ານ ແຕ່ວ່າພໍ່ນີ້ກໍຢູ່ບໍ່ໄກດອກ ຢູ່ປະມານອີກ 10 ປາຍຫຼັກນີ້ແຫຼະ ຫ່າງຈາກທີ່ວ່າເຮືອນລູກກັບພໍ່ຫັ້ນນະ ປະມານນີ້. ແຕ່ວ່າແຕ່ກີ້ກໍບໍ່ໄດ້ໄປມາຫາສູ່ກັນແມ່ນບໍ່? ກໍບໍ່ ຍ້ອນວ່າແນວນີ້ແມ່ນບໍ່? ເຈົ້າຫາກະເລີ່ມມາຫາລູກເຈົ້າຫາແບບຊ່ວງໃດນີ້ບໍ່? ຊ່ວງອັນນີ້ ເດືອນກ່ອນ ແບກເຂົ້ານີ້ເດ້. ອໍ. ແຕ່ກ່ອນ ວ່າມາຖາມຫາສາຍຟ້ານີ້ນະ. ໂດຍ. ອັນນີ້ກໍຄືເຮົາກໍແບບໃນນາມແບບຊ່ວຍເຫຼືອຊື່ ພໍ່ແມ່ພີ່ນ້ອງ ບໍ່ຮູ້ຕົ້ນປາຍສາເຫດອະຫຍັງຕ່າງໆ ທີ່ວ່າຂໍ້ຕົກລົງທີ່ວ່າເພິ່ນເວົ້າກັນຫັ້ນແຫຼະ ເຮົາບໍ່ຮູ້. ອັນນີ້ມີແຕ່ໄດ້ຍິນແຕ່ເລື່ອງລາວທີ່ວ່າອ້າຍເພິ່ນເລົ່າມານີ້ແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າຂຶ້ນມາອີກແລ້ວ ມີຄົນມາບອກເຈົ້າຊື່ວ່າ ເພິ່ນແບບບໍ່ໃຫ້ຂຶ້ນມາຫາ ບໍ່ໃຫ້ຂຶ້ນມາ ບໍ່ໃຫ້ ຂຶ້ນມາ ຖ້າວ່າຂຶ້ນມາກໍຄືແບບຈະຈັບວ່າຊັ້ນ. ຂຶ້ນມາກິນນ້ຳແລ້ວໄປວ່າ ເອົ້າ ລົກຫຍ້າກໍເຫິງແລ້ວ ເຂົາວ່າ ຄັນມັນ ໂອ້ຍ ພີ່ນ້ອງ ລົກແລ້ວ ເມື່ອຍເດ້ ໄປໂລດ ມັນໄດ້ບໍ່ວະ ເມື່ອຍເດ້. ຂຶ້ນມາແລ້ວວ່າຈະຈັບວ່າ ເຮົາກໍບໍ່ຮູ້ລາຍລະອຽດ ວ່າຜົວໃໝ່ມັນເຂົ້າໃຈຜິດ. ໂດຍ. ໂອ້ ຜົວໃໝ່ເຂົ້າໃຈຜິດເນາະ. ອັນນີ້ກະບໍ່ຕ່າງຫຍັງດອກ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າພໍ່ນ້ອງສາຍຟ້າຂຶ້ນມານີ້ກະ ເພິ່ນກະມາຊ່ອຍວຽກ ພີ່ນ້ອງເອີຍ ມາຊ່ອຍວຽກ ມາລົກຫຍ້ານາ ພີ່ນ້ອງເອີຍເນາະ ແລ້ວກະມາເຮັດຮົ້ວປູກຜັກໃຫ້ລູກ ໃຫ້ລູກ ໄດ້ ໃຫ້ລູກໄດ້ກິນ ໄດ້ກິນຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ ຖ້າວ່າຂຶ້ນໃນກໍລະນີທີ່ວ່າຂຶ້ນມາອາລະວາດ ມາໄລ່ຕີມາ ແມ່ນ ລູກກໍ ຍັງກໍເປັນໄປທາງໜຶ່ງເນາະ. ແມ່ນ ຈັບໄດ້ ແຕ່ວ່າອັນນີ້ແບບຂຶ້ນມາເຮັດວຽກ ຂຶ້ນມາຊ່ອຍລູກຫຍັງຫັ້ນນະ ອ້າຍເພິ່ນແບບມີຈຸດປະສົງດີ ບໍ່ໄດ້ມີແບບຮ້າຍຫຍັງແບບ ໂດຍ ຫຍັງຫັ້ນນະ ພໍ່ແມ່ພີ່ນ້ອງ ແບບມາລັກນັ້ນລັກນີ້ ມາເອົາເຄື່ອງຂອງຫຍັງເມືອ ບໍ່ເຄີຍມີເດີ. ອັນນີ້ ໂດຍ ບ່າວບີ ອັນນ່າໃຫ້ເລີຍ ຮັບປະກັນໃຫ້ເລີຍ ພໍ່ແມ່ພີ່ນ້ອງ ເພາະວ່າ ໂດຍ ເພິ່ນເມືອ ເພິ່ນບາງທີຂຶ້ນມາພໍ້ກັນກໍ ຖ້າວ່າແບບບ່າວບີ ບ່າວແກ້ວເມືອກໍ ເພິ່ນກໍຈະເມືອເລີຍ ເພິ່ນກໍຈະບໍ່ກ້າຢູ່ ຍ້ອນເຫດຜົນກໍປະມານນີ້ແຫຼະ. ໂດຍ. ທຸກຄັ້ງກໍຄືແບບຈະເມືອ ບາງທີເພິ່ນກໍເມືອກ່ອນດ້ວຍຊ້ຳຫັ້ນນະ ເພິ່ນຈະປະມານນັ້ນ. ໂດຍ ກໍຄືມື້ນີ້ແຫຼະ ອັນບ່າວແກ້ວກັບບ່າວບີເນາະ ພານ້ອງສາຍຟ້າໄປຊື້ໝູກະທະ ພີ່ນ້ອງເອີຍເນາະ ໃຫ້ອ້າຍເພິ່ນຢູ່ພີ້ ແລ້ວກໍລົກຫຍ້າຖ້າເນາະ ພີ່ນ້ອງ. ບັດນີ້ໄປວິດເນາະ ທຸກຄົນໄປວິດກະ ເພິ່ນກະບໍ່ກ້າ ບັດນີ້ເຂົ້າໄປລີ້ຢູ່ໃນເຮືອນ ພີ່ນ້ອງເອີຍເນາະ ກໍຢູ່ກັບລູກຊາຍເພິ່ນ ກັບນ້ອງບຸນທະວີ ພີ່ນ້ອງເອີຍ ເພິ່ນກະຢ້ານຢູ່ ພີ່ນ້ອງເອີຍ ກະຊິເຮັດຈັ່ງໃດເນາະ ພໍ່ແມ່ພີ່ນ້ອງເອີຍ. ຢ້ານຢູ່ ຫາກມາ ບັດນີ້ຊິບໍ່ໄດ້ຂຶ້ນມາແລ້ວບໍ່? ຢາກວ່ານັ້ນແຫຼະ. ຊິເຮັດຈັ່ງໃດບັດນີ້ ນ້ອງສາຍຟ້າ ເຮັດຈັ່ງໃດບັດນີ້? ຮະ ພໍ່ເຈົ້າຊິບໍ່ຂຶ້ນມາແລ້ວເດ້ຫຳເອີຍ ເພາະວ່າຄັນມາດຸໆກໍຖືກຈັບເດ້ ເຮັດຈັ່ງໃດ? ເຂົ້າໃຈຄວາມຮູ້ສຶກ ເຂົ້າໃຈ ຊິວ່າແນວໃດ ແຕ່ກ່ອນຕົກລົງກັນແນວໃດ ຄືວ່າໄດ້ຂໍ້ຕົກລົງວ່າ ຖ້າວ່າຂຶ້ນມາແລ້ວຕ້ອງຈັບ ຕ້ອງ ເອົ້າ ຜົວໃໝ່ນັ້ນແຫຼະວ່າເຂົ້າໃຈຜິດ ວ່າຂ້ອຍນັ້ນມາພົວພັນນຳລູກນຳເມຍ ແລ້ວມາ ເຂົາບໍ່ຄິດວ່າຂ້ອຍນັ້ນມາຊ່ອຍວຽກລູກຫັ້ນນະ. ບໍ່ ອັນນີ້ກະເມຍກໍຢູ່ໄທພຸ້ນເດ້. ເມຍກໍ ປົກກະຕິກໍເມຍຢູ່ໄທພຸ້ນ ກໍຢູ່ນຳກັນກັບຜົວພຸ້ນເນາະ. ຖ້າວ່າເມຍມາກໍຄືຊິບໍ່ກ້າຂຶ້ນມາດອກ ເຮົາເບິ່ງເຈົ້າ. ບໍ່ກ້າແຫຼະ. ໂດຍ ພີ່ນ້ອງເອີຍເນາະ ອັນນີ້ກະອ້າຍເພິ່ນຂຶ້ນມາຊ່ວຍວຽກຊ່ວຍງານ ກະມີທາງຜູ້ຫຼັກຜູ້ໃຫຍ່ໃຈບຸນໃຈດີ ກະເພິ່ນກະຊ່ອຍຢູ່ເນາະ ເລັກນ້ອຍເນາະ ນ້ອງບີເນາະ ກະສ່ຳນີ້ແຫຼະເນາະ ພີ່ນ້ອງເອີຍ. ກະ ແຕ່ວ່າບັດນີ້ລາວວ່າລາວບໍ່ກ້າຂຶ້ນມາແລ້ວ ພີ່ນ້ອງ ເພາະວ່າ ອັນນີ້ເຮົາກະບໍ່ ເປັນຫຍັງຫັ້ນນະ ພີ່ນ້ອງ ບໍ່ເຂົ້າໃຈ ບໍ່ເຂົ້າໃຈຄືກັນ ບໍ່ເຂົ້າໃຈເລີຍແຫຼະ ເພາະວ່າເຮົາບໍ່ໄດ້ແມ່ນຄົນໃນຄອບຄົວຂອງນ້ອງ ຂອງສາຍຟ້ານີ້ ບໍ່ໄດ້ແມ່ນຄົນໃນຄອບຄົວຂອງໄອ້ຫົງ ເຮົາເປັນແຄ່ສາຍບຸນ ສາຍບຸນຊື່ໆ ພີ່ນ້ອງ. ຜູ້ໃຫຍ່ ເຈົ້າ ເດີລູກເດີ ແມ່ຫາຊື້ອັນນີ້ໄປໃຫ້ສາຍຟ້າເດີ ຫຍັງປະມານນີ້ ເຮົາກະຈະເຮັດໜ້າທີ່ຂອງເຮົາຫັ້ນນະ ພີ່ນ້ອງ. ຈະບໍ່ໄດ້ມີສິດແບບຕ້ອງແນວນັ້ນແນວນີ້ໄດ໋. ແກກະ ອັນນີ້ກະຄືເອົາເລື່ອງລາວມາໃຫ້ປ້າລຸງ ໂດຍ ພິຈາລະນານຳກັນ ພີ່ນ້ອງ ວ່າ ຂຶ້ນມາແບບນີ້ຜິດບໍ່ເນາະ? ໂອ້ ອັນນີ້ກະ ຄືບ່າວແກ້ວບໍ່ໄດ້ຜິດລະວ່າ ຂ້ອຍຂຶ້ນມາແບບນີ້ນະ. ອັນນີ້ກະຄືປ້າລຸງກະຕັດສິນໃຈບໍ່ໄດ້ເນາະ ເພາະວ່າກະເພິ່ນກະບໍ່ໄດ້ເຫັນເດ້ເນາະ ເພາະວ່າເປັນແນວໃດຂອງຄອບຄົວຂອງເພິ່ນເນາະ ແບບບໍ່ຮູ້ຫັ້ນນະ. ສະຖານະການແຕ່ພຸ້ນແຫຼະ ແຕ່ຫຼັກ ແຕ່ຕົ້ນໆພຸ້ນແຫຼະ ຕົ້ນປາຍສາຍເຫດຫັ້ນນະ. ແມ່ນໆ ເພາະວ່າກໍມີການຈຳກັດບໍ່ ແຕ່ເກົ່າກະເນາະ. ເຮັດຂໍ້ຕົກລົງຫຍັງກັນໄວ້ບໍ່? ແມ່ນ ຫຼືວ່າມີການ ຕົກລົງກໍແບບຄືບໍ່ຕົກລົງຫັ້ນແຫຼະ ກັນແຕ່ເກົ່າເນາະ. ຂໍ້ຕົກລົງກໍວ່າຜົວເມຍປະກັນແຫຼະ ເມຍຢາກປະຕ້ອງເສຍໃຫ້ຜົວ ຜົວຢາກປະເສຍໃຫ້ເມຍ ແມ່ນບໍ່? ໂດຍ. ບາດນີ້ພັດເມຍປະແລ້ວກໍບໍ່ໄດ້ເສຍຫຍັງຫັ້ນນະ ປະແລ້ວກໍປະ. ໂດຍ. ຕົກລົງຄືບໍ່ຕົກລົງຫັ້ນແຫຼະ ແຕ່ຂ້ອຍບໍ່ມັກຍາກ. ເອື້ອຍນ້ອງກໍວ່າ ຢ່າ ຂອງຊ່ຳນັ້ນມັນບໍ່ຮັ່ງບໍ່ມີດອກ. ອໍ ເຈົ້າກັບລາວບໍ່ເອົາເຈົ້າ ເຈົ້າກໍໄປວ່າ. ໂດຍ ຄິດຮອດກໍອົດເອົາແຫຼະ ບໍ່ຕາຍດອກ ຄິດຮອດກໍດີວ່າ. ບໍ່ ອ້າຍຫົງ ກິນເຄື່ອງໄຫ້ເອົາວ່າ. ໂດຍ ອ້າຍຫົງ ເຮົາຖາມຈິງໆ ຕົງໆເລີຍ. ແມ່ນອີ່ຫຼີບໍ່ ເພິ່ນວ່າ ຄັນເຈົ້າມາດຸໆ ແລ້ວແຈ້ງຈັບຫັ້ນນະ? ເອີ ແມ່ນອີ່ຫຼີ. ແມ່ນເນາະ. ນ້ອງສາຍຟ້າກໍໄດ້ຍິນບໍ່? ສາຍຟ້າຍ່າງມາແລ້ວ. ຫາກໍບອກໃໝ່ໆນີ້ຫວາ? ມື້ເອົາເງິນນຳເຈົ້າເດ້ ວ່າຊິຊື້ນ້ຳມັນນະ. ໂອ້ ໂອ້ ມື້ໂຕເຈົ້າອັນຂໍເງິນນຳເຮົາ. ເອີ ມື້ນັ້ນແຫຼະ ນັ້ນແຫຼະ ຂ້ອຍຈະບໍ່ໄດ້ຍ່າງມາ ບໍ່ມານັ້ນ ບ່າວແກ້ວວ່າ ຂໍເງິນບ່າວບີ້ ໃຫ້ອ້າຍເພິ່ນໄປໃສ່ ບ່າວແກ້ວເວົ້າວ່າ 10,000 ແກງເຫັດກະຖ້າວ່າ ຂອງສະໝ້ອຍສະໝ້ອຍ ບໍ່ເຫັນເຈົ້າຂຶ້ນມາວ່າ. ກ້າຂຶ້ນມາເນາະ. ເອີ ເຈົ້າກໍເວົ້າ ແຕ່ບັດນີ້ກໍຄື ຊິບໍ່ກ້າແລ້ວເນາະ ບັດນີ້ເນາະ. ບໍ່ກ້າ ບາງທີ ຢ້ານນີ້ແຫຼະ. ບາງທີ FC ອາດຈະຖາມວ່າ ເອີ ເປັນຫຍັງພໍ່ສາຍຟ້າຄືບໍ່ມາແລ້ວນະ. ອັນນີ້ຄືເຫດຜົນເດີພໍ່ແມ່ພີ່ນ້ອງ. ໂດຍ ກໍເລີຍວ່າມາອັດຄລິບນີ້ແຈ້ງປ້າລຸງນຳກັນເນາະ. ໂດຍ ບາງທ່ານກໍອາດຈະ ຖ້າວ່າບໍ່ຂຶ້ນມານີ້ກໍຄືຈະແປກໃຈເລີຍ ເອ ເປັນຫຍັງ ປົກກະຕິລາວກໍຄືຂຶ້ນມາຫຼົກຫຍ້າຢູ່ ອີ່ຫຍັງປະມານນີ້ຫັ້ນນະ. ໂດຍ ມື້ໜຶ່ງພໍບໍ່ເຫັນຂຶ້ນມາເລີຍ ມີເລື່ອງມີລາວຫຍັງບໍ່ ຫຍັງຫັ້ນນະ. ກໍເລີຍວ່າຢາກມາອັດຄລິບນີ້ບອກປ້າລຸງນຳກັນ ເຫດຜົນກໍປະມານນີ້ແຫຼະ. ແຕ່ບາງທີກໍອາດຈະດົນໆເທື່ອເນາະ. ເອີ ດົນໆເທື່ອມາ ແລ້ວກໍ ແຕ່ກ່ອນກໍມາລຽນມື້ເລີຍເດ້. ໂດຍ ໂດຍ ແຕ່ວ່າຫຍ້ານີ້ກໍຍັງຫຼົກບໍ່ແລ້ວ ຍັງເຫຼືອອີກປະມານ 4-5 ໄຮ່ນີ້ແຫຼະ ຍັງເຫຼືອອີກ 4-5 ໄຮ່ ເພາະວ່າ ຍັງ 5 ໄຮ່ຢູ່ ໄອ້ຫົງລາວຫຼົກກໍປະມານ 5 ໄຮ່ແລ້ວບໍ່ ປະມານນີ້ແຫຼະ ໄດ້ຫຼາຍເຕີບແລ້ວ ຫຍ້ານະ. ສຳລັບການຫຼົກຫຍ້າກໍຍັງບໍ່ທັນແລ້ວຊ້ຳ. ໂດຍ ພໍ່ແມ່ພີ່ນ້ອງເອີຍເນາະ ອັນນີ້ກໍຊິແຈ້ງລ່ວງໜ້າເລີຍ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າເຫດການແບບນີ້ກະທາງບ່າວແກ້ວກັບນ້ອງຊາຍບີ້ກະຕັດສິນໃຈບໍ່ໄດ້ເນາະ ພີ່ນ້ອງເອີຍເນາະ ເພາະວ່າມັນກະ ບໍ່ມີສິດຫຍັງດອກ. ເອີ ບໍ່ມີສິດຫຍັງເດ້ ເພາະວ່າຄັນເພິ່ນວ່າຊິເປັນແບບນັ້ນກະອ້າຍບໍ່ມາກະບໍ່ເປັນຫຍັງເດີ. ໂດຍ ເລື່ອງມັນຊິຜິດພາດທາງເຮົານີ້. ແມ່ນ ແລ້ວກະມີແຕ່ເຈົ້າຄິດຮອດກະມີແຕ່ຂີ່ລົດມາທາງນອກນີ້ກະໄດ້ ໂທເອົາກະໄດ້ ໂທລະສັບກະມີ ໂທເຫັນໜ້າເອົາ ໂທເຫັນໜ້າເອົາກະໄດ້ ຫຼືວ່າຢາກຄິດຮອດກະມາຢ້ຽມຢາມຢູ່ນອກນີ້ກະໄດ້ ບໍ່ເຂົ້າມາ ແລ້ວກະເວົ້າ ຄຸຍກັບລູກເລັກນ້ອຍ ແລ້ວກະກັບເມືອກະໄດ້ເນາະ. ລູກແລລົງໄປ ມັນຈັ່ງອັນນັ້ນສະບາຍ ເຂົາບໍ່ຈັບທາງນັ້ນນະ. ບໍ່ຈັບຕິໝໍນີ້? ບໍ່ ເຂົາບໍ່ຈັບ ຈັບແລ້ວນະ ຢ້ານແຕ່ທາງນີ້ນະ ເຂົາບໍ່ຈັບທາງນັ້ນນະ ເຮັດໄດ້ເຂົາກໍບໍ່ຈັບທາງນັ້ນ ບໍ່ຈັບເນາະ ແຮງແພງອະເນາະ. ເອີ ຈັບເອົາໄປລ້ຽງເລີຍແຫຼະ ເອົາໄປລ້ຽງເລີຍໄດ້ບໍ່? ເອີ ເອົາໄປລ້ຽງເອົາກໍໄດ້. ເອີ ໄດ້ ເນາະ ໃຊ່ປ່ະເນາະ ແຮງຫິວຢູ່ນີ້ເນາະ ໄດ້ກິນເຂົ້າອັນລັດຖະບານເນາະ. ຄືນວານນີ້ກໍແມ່ສະພາໂທມາ ໂທມາຫາສາວທີ ເວົ້າວ່າ ຂ້ອຍນີ້ມາພົວພັນລູກເຕົ້າຫຼາຍແລ້ວ ແລ້ວກໍລູກສອງຄົນນະກໍຊິເອົາມາໃຫ້ຂ້ອຍລ້ຽງອີກວ່າ. ເອີ ຂ້ອຍເອົາມາໃຫ້ຂ້ອຍກໍເອົາ ລ້ຽງບໍ່? ເອົາມາໃຫ້ຂ້ອຍກໍເອົາລູກ ເພາະວ່າມັນສີ່ຄົນນັ້ນ ຄັນຈະມີຜູ້ທີຫ້າໄດ້ວ່າ ມີແຕ່ສີ່ຄົນຂ້ອຍເອົາມາໃຫ້ ຜູ້ທີຫ້າແລ້ວບໍ່ເອົາແລ້ວບໍ່? ອ້າວ ລູກເຈົ້ານະສີ່ຄົນບໍ່? ສີ່ຄົນ ລູກຫຼານຢູ່ໄທສອງ. ໂອ້ ຄັນມີຜູ້ທີຫ້າແລ້ວຂ້ອຍບໍ່ເອົາ ຂ້ອຍບໍ່ຢາກໄດ້. ເອີ ມີຜູ້ທີຫ້າເຮົາກໍບໍ່ ຜູ້ໃດລູກກົກນະ ນ້ອງບຸນທະວີບໍ່? ນີ້ແຫຼະ ບຸນທະວີລູກກົກ ອັນນີ້ກາງບໍ່? ເອີ ຕໍ່ມາ ຜູ້ທີສອງ ອັນນີ້ ທີສອງ ຍັງນ້ອຍອີກສອງຢູ່ໄທເນາະ. ໄດ້ຟັງເລື່ອງລາວເລີຍກະບໍ່ ຕົກໃຈເລີຍພີ່ນ້ອງ ກຳລັງ ເອີ ມື້ອື່ນອ້າຍບໍ່ໄດ້ຂຶ້ນມາເລີຍເດີບີ້ ວ່າຊັ້ນ. ເອົ້າ ເຮັດໄດ້ນາຊິແລ້ວອະ. ໂດຍ ແລ້ວກໍອ້າຍເພິ່ນກໍເລົ່າເລື່ອງລາວປະມານນີ້ແຫຼະ ກະດີ ໂດຍ ໄດ້ຍິນນຳກັນນີ້ແຫຼະ ກະດີຄືກັນເນາະ ລາວຈັ່ງມີແຈ້ງລ່ວງໜ້າຫັ້ນນະເນາະ ເພິ່ນຈຶ່ງບອກຫັ້ນນະ ຄັນລາວບໍ່ບອກແລ້ວກໍ ໂອ້ຍ ຄືຊິເປັນແນວໃດເນາະ. ຂໍແຮງອີກນະ. ສົມມຸດວ່າຄັນວ່າຂ້ອຍບໍ່ເວົ້າໃຫ້ຊຸມເຈົ້າຟັງຫັ້ນນະ ໂດຍ ຂ້ອຍບໍ່ເວົ້າເນາະ ແມ່ນ ບັດຖືກຈັບມາອີກແລ້ວກໍ ຊຸມເຈົ້າຊິລາມານຳໃຜບັດນີ້ ເຈົ້າກໍບໍ່ຮູ້ວ່າຂ້ອຍຖືກຈັບແລ້ວ ເຈົ້າກໍບໍ່ຈັກອີກ ມີແຕ່ວ່າຂ້ອຍເມືອບ້ານ ທາງບ້ານກໍວ່າຂ້ອຍມາພີ້ ເອີ ລາວບໍ່ຈັກລາວພຸ້ນແຫຼະ ບັດນີ້ເຂົາແຈ້ງການມາ ທາງເມືອງແຈ້ງມາພຸ້ນແຫຼະ ຈັ່ງວ່າຂ້ອຍຈັບແລ້ວ ຖືກຈັບແລ້ວເດີ ຖືກຈັບຍ້ອນສາເຫດຫຍັງບັດນີ້? ອໍ ສາເຫດລົກຫຍ້າ ຊ້າຍ້ອນແລ້ວ. ພີ່ນ້ອງ. ເຈົ້ານ້ອຍວ່າ ໂອ້ຍ ຂ້ອຍບໍ່ບອກບໍ່ ຂ້ອຍກໍບອກແລ້ວເດ້ ບໍ່ໃຫ້ເຈົ້າຂຶ້ນມາ ເນາະ ເຈົ້າຍັງບືນຂຶ້ນຫັ້ນນະ. ໂດຍ ສາເຫດ ບອກແລ້ວເດ້ ສາເຫດມາລົກຫຍ້າຊ່ອຍລູກເນາະ ຖືກຈັບ ກໍໂອເຄຢູ່ຢ່າງໜຶ່ງ ມາລັກຫຍ້າເສື້ອຜ້າ ກໍມີເຫດຜົນຢູ່ເນາະ ມີບໍ່? ແມ່ນບໍ່ ສາຍຟ້າຫຼືບໍ່? ຄິດຮອດກໍເຮັດໄດ້ ພີ່ນ້ອງເອີຍ ຄິດຮອດຊື່ໆນະ. ໂອ້ ເວົ້າ ສາຍຟ້າ ສາຍຟ້າວ່າແນວໃດ? ເວົ້າໄປແລ້ວເຫື່ອແຕກ ຖືກຈັບຍ້ອນສາເຫດມາລົກຫຍ້າເນາະ ລົກຫຍ້າລູກ. ບັດນີ້ສອງອ້າຍນ້ອງພວກເຈົ້າກໍພາກັນລົກໄດ້ຫຼາຍເດ້ ດຽວໄດ້ຊະ ພໍຂຶ້ນມາບໍ່ໄດ້ເລີຍເດ້. ມີແຕ່ພະຍາຍາມພາກັນລົກບັດນີ້ຕໍ່ໄປ ລາວກໍຊ່ອຍຈົນຊິແລ້ວ ຈົນຊິແລ້ວ ມັນຍັງເຫຼືອແຕ່ໄຮ່ນ້ອຍໆໜຶ່ງດອກ ໝົດນ້ອງກໍພາກັນເຮັດເອົາແຫຼະ ເຮັດໄດ້ມັນຊິໄດ້ກິນເຂົາ ກໍຍັງຫ້າໄຮ່ໜຶ່ງນະ ໄຮ່ນ້ອຍ ກິນໄດ້ຫຼາຍ. ໂດຍ ພາກັນເຮັດເອົາ ນ້ອຍຫົງເນາະ. ເຫັນບໍ່ ບ່ອນລາວລົກມັນກໍຂຽວງາມເດ້ເນາະ ໂດຍ ເຂົ້າມັນກໍຊັດຂຶ້ນເດ້ ເຂົ້າມັນຂຶ້ນແລ້ວ. ມັນແຕກກໍເດ້ພີ່ນ້ອງເອີຍ. ຫຼືວ່າເຈົ້າຊິລົມນຳແມ່ເຈົ້າໄດ້ບໍ່? ຮະ? ແນັດເບິດ ເຕີມໃຫ້ກໍໄດ້ ໃຫ້ອ້າຍບີເຕີມໃຫ້ກໍໄດ້ ຄັນເຈົ້າລົມໄດ້ແລ້ວ ລົມແລ້ວບໍ່ໃຫ້ລົມ ລົມແຕ່ເຈົ້າສອງຄົນ ແລ້ວລົມເລື່ອງແມ່ເຈົ້າ ເຈົ້າບໍ່ໃຫ້ຂ້ອຍມາລົກຫຍ້ານີ້ ຂ້ອຍມາລົກໃຫ້ໝູ່ເຈົ້າກິນຊື່ໆ ເຂົ້ານະ ແຕ່ຂ້ອຍບໍ່ໄດ້ເອົາເມືອຈັກເມັດດອກ ມັນເປັນໝາກກະ ໂດຍ ຂ້ອຍລົກໃຫ້ຊື່ໆ ເບິດນະ ຂ້ອຍເອົາເງິນນຳກໍເອົາ ແຕ່ຂ້ອຍເຕີມນ້ຳມັນ ໃສ່ນ້ຳມັນລົດຂ້ອຍແລ່ນໄປແລ່ນມາ ກັບໄປກັບມາເທົ່ານັ້ນ. ໃຫ້ຫຼາຍຂ້ອຍກໍບໍ່ເອົາ. ໂອ້ ໃຜຊິເອົາເງິນໃຫ້ເຈົ້າ? ຖ້າວ່າພວກແບບບ່າວແກ້ວເອົາໃຫ້ຂ້ອຍ ຂ້ອຍກໍບໍ່ເອົາໃຫ້ຫຼາຍ ໃຫ້ໃຊ້ແຕ່ນ້ຳມັນນະ ຂ້ອຍແລ່ນກັບໄປກັບມານີ້ແຫຼະ ລົກຫຍ້ານີ້ ໃຫ້ຂ້ອຍຫຼາຍຂ້ອຍກໍບໍ່ເອົາ ໃຜໃຫ້ຄືກັນ. ແຕ່ລະມື້ກໍບ່າວບີນີ້ແຫຼະເອົາໃຫ້ ອ້າຍເພິ່ນ ພໍ່ພີ່ນ້ອງ ຕື່ມນ້ຳມັນ ໃຫ້ຫຼາຍຂ້ອຍກໍບໍ່ເອົາ ນ້ຳມັນຫັ້ນນະ. ເອົາໃຫ້ເພິ່ນ ແລ້ວຈະວ່າຂ້ອຍບໍ່ເອົາ ຂ້ອຍກໍໄດ້ຫຼາຍແລ້ວ. ໂດຍ ກໍຂ້ອຍກໍ ຖ້າຍໍມືສຸດສອກນຳ ໄດ້ຊ່ຳນີ້ກໍດີ. ໂອ້ຍ ໄປທາງໃດກໍບໍ່ໄດ້ຍ່າງຫັ້ນນະ ຄ່ອຍຂຶ້ນ ຄ່ອຍຂຶ້ນ ກໍຕັດອະນາຄົດເອງແລ້ວເດ້ ມັນກໍໄດ້ພັກໄປເດ້ແຂ້ງຂານີ້ນະ. ແຕ່ກ່ອນນະຍ່າງພະເບິ່ມ ພະເບິ່ມ ພະເບິ່ມ ດຽວນີ້ອັນບີແຂ້ງບໍ່ຕຶງເລີຍເນາະ ກໍດີໃຈແລ້ວດຽວນີ້. ຖ້າລົດສັ້ນເດີອ້າຍເດີ ມັນຈຶ່ງຂາວແດ່ ລົດກະເທແລ້ວ. ອັນນີ້ນະ ໂອ້ຍ ຄິດອີ່ຕົນລູກລະມາລົກ ມາລົກແລ້ວກໍ ບໍ່ໄດ້ມີຈຸດປະສົງຮ້າຍຫຍັງດອກເນາະ. ຂ້ອຍນະມານະ ປ້າໂທ້ ຂ້ອຍບໍ່ໄດ້ຮ້າຍໄດ້ຍາກລູກເລີຍ ບອກລູກເຮັດ ລູກບໍ່ເຮັດ ລູກນອນຢູ່ ຂ້ອຍກໍເຮັດຜູ້ດຽວຂ້ອຍ. ໂດຍ ຄືບ່າວແກ້ວເຮັດນີ້ແຫຼະຫາ ບຸນທະວີນອນ ຂ້ອຍກໍດຶງຜູ້ດຽວ. ພວກນີ້ເຮົາຕັ້ງໃຈມາເຮັດເດ້ເນາະ ຕັ້ງໃຈມາເຮັດມາຊ່ອຍ ພີ່ນ້ອງເອີຍເນາະ ເຈົ້າກໍບໍ່ອີ່ຕົນຂ້ອຍນະ ເທົ່ານັ້ນ ອີ່ຕົນລູກຫັ້ນແຫຼະ ເພາະວ່າຢ່າໃຫ້ລູກໄດ້ວ່າຊັ້ນຊະ ແຕ່ວ່າມັນເມື່ອແບບນີ້ນະ ເປັນຈັ່ງຊີ້ ໂດຍ ແລ້ວກໍວ່າຖືກເຫດການແບບນີ້ກໍບໍ່ຈັກຊິວ່າແຫຼະພີ່ນ້ອງເອີຍ ເຮົາກໍຊິຕັດສິນໃຈບໍ່ໄດ້ແລ້ວ ມີແຕ່ບໍ່ມາກໍບໍ່ວ່າກັນເນາະ ມີແຕ່ເຮັດຈັ່ງໃດຊະ ໃນເມື່ອມັນເປັນຈັ່ງຊີ້ແລ້ວກະເຈົ້າກະຢ້ານເນາະ. ບໍ່ແມ່ນວ່າເວົ້າໄດ້ພໍ່ພີ່ນ້ອງ ດ້ວຍມຸມມອງຂອງເຮົານະ ເພາະວ່າບ່າວບີຢູ່ນີ້ກະຫຼາຍເດືອນແລ້ວ ຕັ້ງແຕ່ເຮືອນຫຼັງນີ້ຫາກໍເລີ່ມກໍ່ ບ່າວບີມາເຮັດ ກະຈົນເຖິງປັດຈຸບັນນີ້ລະ ເວລາທີ່ວ່າອ້າຍຫົງຂຶ້ນມານີ້ນະ ເວລາ ເອົາຫັ້ນເອົານີ້ເມືອຫັ້ນນະ ນ້ອງໆຈະມີແບບ ເວົ້າງ່າຍໆກະມີຄວາມສຸກແບບແຮັບປີ້ຫັ້ນນະ ແຮັບປີ້ເປັນພິເສດໄດ໋ ພໍ່ພີ່ນ້ອງ ຈະແບບ ເວົ້າງ່າຍໆກະຄືແບບໄດ້ຮັບຄວາມອົບອຸ່ນປະມານນັ້ນ. ໂດຍ ເວລາທີ່ເຈົ້າຂຶ້ນມາ ຕາມທີ່ວ່າເຮົາສັງເກດເບິ່ງນະ ເຮົາເປັນຄົນໜຶ່ງທີ່ແບບວ່າມັກສັງເກດໄດ໋ ປະມານນັ້ນ ແລ້ວກະປ້າລຸງຫຼາຍໆຄົນກະອາດຈະເຫັນປະມານນີ້ແຫຼະ. ໂດຍ ບາງທີເຫັນເຈົ້າແລ່ນໄປລັດແມ່ນບໍ່? ອ້າຍເພາະມາ ປະມານນີ້ນະ ຈະປະມານນັ້ນ. ທີ່ວ່າ ພີ່ນ້ອງເອີຍເນາະ ໂຕຂອງບ່າວບີເອງກໍບໍ່ມີຄວາມຄິດເຫັນຫຍັງ ພີ່ນ້ອງ ບໍ່ມີຄວາມຄິດເຫັນຫຍັງ ອັນນີ້ກໍເປັນເລື່ອງຂອງຄອບຄົວຂອງເຂົາເຈົ້າ ເປັນເລື່ອງຄອບຄົວຂອງເຂົາເຈົ້າ ບໍ່ມີສິດເວົ້າຫຍັງ. ແມ່ນ ເຮົາກໍມີແຕ່ໜ້າທີ່ຊ່ອຍເຫຼືອ ກະເຮັດໜ້າທີ່ຂອງເຮົາຫັ້ນແຫຼະ ເຮັດໜ້າທີ່ຂອງເຮົາໃຫ້ມັນດີທີ່ສຸດ. ເຮົາບໍ່ໄດ້ມີສິດຊິໄປເວົ້າວ່າ ເອ ແບບນີ້ຜິດ ແບບນີ້ຖືກໄດ໋ ຫຍັງປະມານນັ້ນ ບໍ່ມີສິດແບບ ໄປຕັດສິນໃຈຫັ້ນນະ ແບບບໍ່ມີສິດວ່າຊິຕັດທາງນີ້ຖືກ ທາງນີ້ບໍ່ຖືກຫັ້ນນະ ມີແຕ່ວ່າໃນເມື່ອມັນເປັນກໍປ່ອຍເນາະ. ອັນນີ້ກໍຄືເປັນເລື່ອງໃນຄອບຄົວຂອງເຈົ້າ. ແນ່ ໂອ້ ແມ່ນໆ ເອົາແມ່ນຫຍັງຫັ້ນນະ ຈູງລົດເດ້ຫາ. ເນາະ ຜູ້ຍິງເດ້ຫັ້ນເນາະ. ອັນນີ້ນັ້ນຄືແບບ ຄັນວ່າຂ້ອຍເປັນນັ້ນ ໂດຍ ຂ້ອຍເປັນແບບ ຄືຂ້ອຍເປັນແມ່ຂອງສາຍຟ້າ ຜົວມາເຮັດໃຫ້ນີ້ ຂ້ອຍຊິ ຈັກຊິເວົ້າຈັກ ຂ້ອຍດີໃຈນຳ ຂ້ອຍບໍ່ປາກກໍບໍ່ປາກນຳ ຂ້ອຍກໍຊິຂົ່ມໃຈເວົ້າ ໂອ້ຍ ດີແລ້ວເຮີ້ຍເອີຍ ເຈົ້ານະ ມາເບິ່ງລູກເບິ່ງເຕົ້າ ຂ້ອຍກໍໄປກໍຊ່າງມັນດອກບາດນີ້ ໃຫ້ເຈົ້າເບິ່ງລູກແດ່ເດີ. ໂດຍ. ຊຶມຊາມອັນນັ້ນລູກໃຫຍ່. ແນວຄິດຂອງຂ້ອຍອັນນີ້ ອັນນີ້ແນວຄິດຂອງເມຍ ເພາະວ່າມີແຕ່ວ່າຢາກຈັບໂລດ ລູກຫຍ້າກໍໄດ້. ໂອ້ຍ ໄໝເດ້. ຄັນຂ້ອຍເປັນປະ ບອກໂລດໄດ໋ ເບິ່ງລູກແດ່ເດີເຮີ້ຍເດີໂລດ. ພີ່ນ້ອງ ມີເງິນມີທອງເຈົ້າກໍສົ່ງແດ່. ເວົ້າໄປເວົ້າມາເມື່ອຍ. ເອົ້າ ແລະ ໂທລະສັບເຮົາມັນຕັດເວີຍ. ໄດ້ຢູ່ ໄດ້ຢູ່. ແນວນີ້ໄດ໋ ຂ້ອຍໄດ໋. ໂດຍ ໂດຍ. ຄັນວ່າຂ້ອຍບໍ່ຄິດຮອດລູກຄິດຮອດເຕົ້າ ຂ້ອຍບໍ່ຢາກເບິ່ງລູກນະ ຂ້ອຍບໍ່ບືນຂຶ້ນມາເດ້. ໂດຍ. ກະແດວ ກະແດວຂຶ້ນມາ ຂຶ້ນມາເຮັດໃຫ້. ແຕ່ໜ້າຂ້ອຍເອງກໍຄືແບບແມ່ຕູ້ເວົ້ານຳບ່າວບີ້ຫັ້ນແຫຼະ ມັນບໍ່ໄດ້ລົກຫຍ້າໃດ໋ບ່າວບີ້ເອີຍ ບ່າວ ຄົນພວກນີ້ນັ້ນເນາະ. ໂດຍ. ຂ້ອຍຍັງບໍ່ໄດ້ລົງ ລົງຂີ້ຕົມ ເວົ້າງ່າຍໆຊະ. ຍັງ ໜ້າໂຕເອງກໍຍັງບໍ່ລົກເນາະ. ຈະມາລົກໃຫ້ ມາລົກໃຫ້ສາຍຟ້າ ສາຍຟ້າເນາະ. ໂອ້ຍ ພີ່ນ້ອງເອີຍເນາະ. ເປັນໄດ້ສາຍຟ້າ ໃຫ້ສາຍຟ້າຄິດເອົາເອງຫັ້ນແຫຼະ. ສາຍຟ້າເປັນຈັ່ງໃດບັດນີ້? ບໍ່ໄດ້ຄິດຫຍັງບໍ່? ໂດຍ. ມີແຕ່ຊິລົງໄປຫາພໍ່ຢ່າງດຽວຕິບັດນີ້? ຖີບຮອດ 10 ນາທີ. ໂອ້ ຖີບ ເຈົ້າບໍ່ຄິດຮອດຂ້ອຍບໍ່? ຖີບລົງໄປຫາໄດ້. ບໍ່ແມ່ນຂົ່ມໃຈເອງເວົ້າຊື່ໆບໍ່ ຫຼືບໍ່ເນາະ? ບໍ່ສາຍຟ້າ. ໂອ້ ພີ່ນ້ອງເອີຍເນາະ. ໄປຟັງເລື່ອງລາວນີ້ກະ ເອົາໄປເອົາມາແລ້ວກະເສົ້າ ພີ່ນ້ອງເອີຍ. ອຸ້ຍ ເປັນໄດລະ? ຕອນກີ້ຍັງວ່າ ຫຍ້າເຂົ້າກະຊິງາມວ່າงั้ນເນາະ ຄວາມຫວັງ ຄວາມຫວັງແມ່ນບໍ່ ສາຍຟ້າ ຫຼືບໍ່? ຮະ? ເຈົ້າຢາກໃຫ້ພໍ່ຂຶ້ນມາ ຫຼືບໍ່ຢາກໃຫ້ຂຶ້ນມາລະ? ໃຫ້ຂຶ້ນມາ. ແລ້ວເຈົ້າຢາກໃຫ້ຂ້ອຍຂຶ້ນມາແຫຼະ ເຈົ້າເຕີມບັດ ແລ້ວເຈົ້າລົມແມ່ເຈົ້າ ໃຫ້ອ້າຍບີ້ໄດ້ຍິນນຳ ແລະແມ່ເຮົານີ້ຊິໄດ້ເອົາອີ່ພໍ່ຂຶ້ນມາລົກຫຍ້າໃຫ້ເຮົາ ແລະ ລົກຫຍ້າໃຫ້ແລ້ວກ່ອນໄດ້ບໍ່ເນາະ? ເພາະວ່າມັນກະເທີນແຫຼະເນາະ ແຕ່ວ່າເນາະ ແລ້ວເຈົ້າເວົ້ານຳແມ່ເຈົ້າ ແລະລາວນະບໍ່ຍາກ ລາວນະ ເຮົາໂທເອົາມື້ໃດລາວຂຶ້ນມາມື້ນັ້ນ. ວຽກລາວມີລາວປະ. ເຂົ້າໃຈບໍ່ສາຍຟ້າ? ໂທມື້ແລງກໍໄດ້. ໂທຫາໃຜມື້ແລງ? ຫາແມ່ເຮົາ. ໂອ້ຍ ບໍ່ໃຫ້ໂທ ໂທຫາແມ່ເຈົ້າ ເຈົ້າກັບເຈົ້າເອງນັ້ນ. ລົດເປັນຫຍັງແມ່? ໃຫ້ ກໍຢາກກິນນ້ຳເດ້. ນ້ຳມັນເບິດບໍ່? ປະຢັດໃຫ້ລາວແດ່. ໂອ້ ພີ່ນ້ອງເອີຍ ເຈົ້າຜູ້ແຮງນັ້ນ. ໂອ້ ໃສ່ເບິ່ງປະ. ໄປ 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 ໄປເບິ່ງ. ບໍ່ວ່າວິ ລົດເພບໍ່ແມ່? ມາພີ້ ມາພີ້ ໂອ້ ມາເບິ່ງ ຊິເບິ່ງໃຫ້ນີ້ ມາຊິເບິ່ງໃຫ້ເດີ. ເອົາໄມ້ມາໃຫ້ດູ ເອົາໄມ້ມາດູ. ໂອ້ ພີ່ນ້ອງເອີຍເນາະ ເພິ່ນຈູງລົດມາ ພີ່ນ້ອງເອີຍ. ໂທ້ ໃສ່ຕົ້ນເພິ່ນເດ້. ໂອ້ ນ້ຳມັນຍັງບໍ່? ໄປ ໄປ ບ່າວບິ ເປັນໄດ້ວະ? ສາຍຟ້າ ມາພີ້ ໄອ້ຫົງ. ໂອ້ ມາເບິ່ງທາງນີ້ກ່ອນ. ໄປ ໄປ ພີ່ນ້ອງເອີຍ ໄປເບິ່ງ ເພິ່ນຄືຈູງລົດມາ ທະເລັງທະເລັງຄົນດຽວ. ມັນ ຕິດບໍ່ໄດ້ ມັນຕິດບໍ່ໄດ້ ຫັ້ນລະມັນຕາຍ. ນ້ຳມັນເບິດບໍ່? ນ້ຳມັນຍັງ ນ້ຳມັນເບິດ ເຂົາເບິ່ງແລ້ວນ້ຳມັນຍັງ ນ້ຳມັນເຂົາກໍຊື້ເຕັມຕຸກຢູ່. ເຈົ້າຊິເມືອໃສນີ້? ໜ້າທີ່ຕາຍໄປນີ້ ຕາຍໄປນີ້. ເອີ. ມາໃສຄືວ່າເຄື່ອງ ມາ ມາແຕ່ສະຫວັນ. ມາແຕ່ສະຫວັນ. ມາແຕ່ສະຫວັນ ແລ້ວລົງໃນເຮືອນເອື້ອຍຫັ້ນ. ໂອ້ ໂດຍ ໂດຍ ໂອ້ ພີ່ນ້ອງເອີຍ ໄຕ່ຕົນລາວ ຈັກໄປປານໃນບ່ອນດົງກິໂລນະ. ມີກະແຈບໍ່ໃນລົດເຈົ້າ? ບໍ່ມີໃດ ນຳລົດຂ້ອຍບໍ່ໄດ້ມີຫຍັງ. ກະແຈຫຍັງວະ? ຫຼືວ່າມັນເປັນນຳມັນ ຫົວທຽນບໍ່ຈັກຫຼຸດນີ້ຮະ. ຫົວທຽນໄກເຕີບເລີຍເນາະ. ໂອ້ ໄກວະ. ຈັບມາດູຫຳ. ແນມເບິ່ງເຫັນເຮືອນອັນນີ້ເດ້ ເຮືອນ ໄກວັດໄປນີ້ບໍ່? ເອີ ເຫັນເຮືອນດິນເຮົາແນມເຫັນແລ້ວກໍໂງ່ເຂົ້າໄປທາງນັ້ນ ເຂົ້າໄປນາ. ໂອ້ ເຂົ້າໄປນາພຸ້ນ. ເຂົ້າໃນບໍ່ແມ່? ເອີ ເຂົ້າໄປໃນ. ໄກຢູ່ໃດ. ຫຼືວ່າມັນອັນນ່າບໍ່? ເປັນຫົວທຽນຕິນີ້. ແຕ່ວ່າຄັນມັນບໍ່ໄດ້ ກູຊິຈູງຍ່າງວະ ເມືອເຮັດໄດ້ຊຳບໍ່ໄດ້. ນ້ຳມັນນະຍັງບໍ່ແມ່? ຍັງ ກໍໄຂເບິ່ງແລ້ວ. ເອີ ບໍ່ມີກະແຈຕິ? ຢູ່ໃສກະແຈ? ລົດກະດັກກະດັກກະດອກ ນີ້ຈົກເອົາ ນີ້ເດ້ ເອີ ນີ້ ນີ້ ບໍ່ ເອີ ກະເປົາຫັ້ນ. ກະເປົານີ້? ເອີ ຈົກອອກມາເບິດກະເປົາຫັ້ນ. ມັນບໍ່ມີຫຍັງຕິ? ບໍ່ ຂ້ອຍຫັນອອກແລ້ວນະ ຂ້ອຍເບິ່ງແລ້ວມັນຕິດບໍ່ໄດ້. ໂອ້ ອັກລອງເບິ່ງ ຢ້ານວ່າຊຸເຈົ້າເປັນ. ເບິ່ງ ເບິ່ງ ຊິຕິດໃຫ້. ບໍ່ມີກະແຈນີ້ບໍ່? ບໍ່ ຕິດແລ້ວມັນກໍໄປໂລດ ມັນບໍ່ມີດອກກະຈົມກະແຈ. ເອີ ເບິ່ງ ເບິ່ງ ຊິຕິດໃຫ້. ເອົາ ຫຼືວ່າເອົາຄ້ຳຂຶ້ນກໍໄດ້ບໍ່? ເດ້ ເປັນນຳບັດນີ້ບໍ່? ເອີ ບໍ່ເລິກບໍ່ຈັກ. ເອີ ຫຼືວ່າເອົາເຂົ້າບໍ່ເລິກບໍ່? ໄດ້ ໄດ້ ພີ່ນ້ອງເອີຍ ຕິດບາດດຽວບຶ້ມ. ອັນນີ້ມັນໃໝ່ເນາະ ມັນແຕກນີ້ນະ. ນີ້ອັນຫົວທຽນມັນບໍ່ແໜ້ນແມ່ ຫົວທຽນບໍ່ແໜ້ນ. ເອີ ແມ່ຕ້ອງໄປເຊັກຕື່ມ. ຫົວທຽນບໍ່ແໜ້ນເດ້. ນີ້ ນີ້ ມັນແຕກນີ້ນະ. ໂດຍ. ແມ່ ມັນຄ່ຳແລ້ວ ຕາລົດກໍບໍ່ມີອີກນີ້. ໂດຍ. ມັນຄ່ຳເລີຍ. ເອົາ ຊື້ນ້ຳມັນພ້ອມ. ຊື້ນ້ຳມັນພ້ອມ ຄືວ່າເບິດ. ໂດຍ ໂດຍ. ໄຂເບິ່ງ. ເອົາຂຶ້ນໄດ້ບໍ່? ມາ ເອົາຂຶ້ນໄດ້ມາ. ໂອ້ຍ ມາ ເອົາ ໂຊກດີເດີແມ່ເດີ ຂ້ອຍເມືອ. ປາໂຕ ມາແຕ່ສະຫວັນບໍ່ນີ້? ປາໂຕ. ຂ້ອຍເດີ ຂ້ອຍເດີ ຂ້ອຍເມືອແມ່. ຂ້ອຍເມືອ ຂ້ອຍເມືອ. ໂດຍ ໂດຍ ຂອບໃຈ. ໂດຍ. ໄຟລົດກໍບໍ່ມີ ມັນຄ່ຳແລ້ວ. ໂອ້ ຢາງລົດກັນຢາກແວບເດີພີ່ນ້ອງ. ໂດຍ ໂດຍ ລະວັງລົດແມ່ ໄປເລີຍ. ໄປ ໂອ້ ໂຊກດີພີ່ນ້ອງເອີຍ. ກໍລາວວ່າຊິຢ້ານມາສົ່ງລາວ. ໂດຍ ໂດຍ ສະບາຍດີ. ໂດຍ. ພີ່ນ້ອງເອີຍ. ຫອມແກ້ມ ໜຶ່ງ ເອີ ຫອມອີກ ໄດ້ຫອມດົນໆ ຫອມດົນໆດີກວ່າ. ເອີ ພີ່ນ້ອງເອີຍ. ຫອມ ຫອມພໍ່ດູໃສ່ວ່າ. ເອີ ຫອມພໍ່ບໍ່ດູໃສ່ວ່າ. ຫອມບໍ່ດູ ບໍ່ໄດ້ໃສ່ຜ້າເຂີນ. ລອງເບິ່ງ ລອງເບິ່ງ. ລອງບໍ່ໄດ້ບໍ່ ໃສ່ຜ້າລອງເບິ່ງ. ເອີ ໄດ້ຢູ່ບໍ່ບັດລະແລງ. ເອີ ເອົາແມ່ ຫອມເບິ່ງດູ ຊິໃຫ້ບັດໜຶ່ງ. ໃຫ້ສອງບັດເລີຍ. ເອີ ໂອ້ຍ ພີ່ນ້ອງເອີຍເນາະ. ມາຈາກເຈົ້າເລີຍ ຮອດເຈົ້າເດ້ບາດນີ້. ເອີ ເນາະ. ເຮັດແນວໃດຊະ? ເຈົ້າເດ້ບໍ່ຄິດຮອດຂ້ອຍບໍ່? ຄິດຮອດແລ້ວເຈົ້າໃຫ້ເບິ່ງດູ. ໃຫ້ເບິ່ງດູ ລອງໃຫ້ເບິ່ງດູ. ເຫັນບໍ່? ບໍ່ໄດ້ເດ້ເນາະ ສາຍຟ້າເນາະ ຄົນນີ້ໃຫ້. ເອີຍ ເປັນແນວໃດ? ເປັນແນວໃດໂຮງບາດນີ້ ມື້ອື່ນບໍ່ໄດ້ມາ ມື້ອື່ນເນາະ. ເອີ ຢ້ານວ່າບໍ່ໄດ້ມາແຫຼະ ຫຼາຍກວ່າ. ມາພັດຍາກນີ້ແຫຼະ ໄປຊິສົ່ງ. ເຮົາ ເຈົ້າບໍ່ມີເງິນໄປສົ່ງຂ້ອຍແລ້ວ. ໂອ້ ຂີ່ໄປ ເຈົ້າເອົາໄວ້ກິນເອງເຈົ້າຊະ ອີຫົງວ່າເນາະ. ແມ່ນບໍ່ອີຫົງ? ເອີ ເຮັດແນວໃດສາຍຟ້າບາດນີ້? ເຈົ້າຊິແກ້ໄດ້ບໍ່? ມັນນັ້ນແຫຼະ ເຈົ້າເວົ້າເດີ ເວົ້ານຳແມ່ເຈົ້າເດີ ຂ້ອຍຊິໃຫ້ອີ່ພໍ່ມາຫຼົກໃຫ້ ລາວບໍ່ໄດ້ເອົາຫຍັງເມືອດອກແມ່ເອີຍ ນີ້ ແຕ່ເຂົ້າກິນໃສ່ປາກລາວ ລາວກໍຍັງຍາກ ເວົ້າງ່າຍໆ ມາຫຼົກຫຍ້ານະ. ເຂົ້າກິນໃນປີຍັງຊື້ໃຫ້ກິນທຸກຄາບ ບໍ່ໄດ້ກິນເຂົ້າເຊົ້າອີກ. ແຕ່ກິນເຂົ້າກໍຍັງຍາກນີ້. ໂດຍ ພີ່ນ້ອງເອີຍ. ບອກແມ່ເຈົ້ານີ້ເດີ ລາວມາດຶງໃຫ້ຊື່ໆ ຫຍ້ານະ ລາວກໍບໍ່ເອົາເມືອອີກ ຫຍ້າກະ ລາວກອງໄວ້ໃນຄະນາຫັ້ນ ເອີ ເຫັນບໍ່? ໂອ້ຍ ຫຍ້າຍັງຊິເອົາ. ໂອ້ ຢ້ານວ່າຄິດວ່າຂ້ອຍຊິເອົາຫັ້ນເອົານີ້ເມືອເຮືອນຂ້ອຍຫັ້ນນະ ຂ້ອຍບໍ່ໄດ້ເອົາຫຍັງ. ຫຍ້າຢາກເອົາກໍເອົາໄດ້ເດ້ ບໍ່ມີ ມັນບໍ່ໄດ້ມີຫຍັງຫຍ້າກະ. ຄັນຢູ່ທາງບ້ານຂ້ອຍນະ ເຂົາຊື້ຫຍ້າ ເຂົາຊື້ໃຫ້ງົວກິນ. ໂດຍ. ທົ່ງ ສອບໜຶ່ງ 10 ພັນ 10 ພັນໂຫ. ໃຫ້ສອບ 10 ພັນ ແຕ່ເຮົາຊິເອົາໄປສົ່ງເດີ. ໂອ້ ເບິດຫຍ້ານະ ຄັນນາເຈົ້າອອກໄປຫຼາຍແສນເຕີບ ກ່ຽວເອົາຫັ້ນ. ໂດຍ. ອັນໂຕຂ້ອຍດຶງອອກມານີ້ກໍເອົາ ພ້າຕັດເອົາ ກ່ຽວກໍເອົາ ໂດຍ ຫຼາຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວກໍຈະໄດ້ຈົບຄລິບ ປິດຄລິບສາກ່ອນພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວກໍມີແຕ່ບອກວ່າ ໃຫ້ອ້າຍຮົງສູ້ໆເດີພີ່ນ້ອງເດີ. ແນວໃດກະແນວເນາະ ຖືວ່າເພິ່ນຫ່ວງຫ້າມແລ້ວກະບໍ່ມາເນາະ. ເປັນໃດນ້ອງວິເນາະ ສະບາຍດີກ່ອນເດີ. ສະບາຍດີ. ໂດຍ ສະບາຍດີ. ອ້າວ ພີ່ນ້ອງເອີຍເນາະ ຄລິບນີ້ກະຈົບຄລິບ ປິດຄລິບສາກ່ອນ ພໍ່ແມ່ພີ່ນ້ອງ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.